ສະບາຍດີຕອນແລງທຸກຄົນເອີຍ, ມື້ນີ້ເປີດຄລິບຢູ່ເຂດບ້ານປະທາງເນາະ. ອັນນີ້ເປັນດິນວ່າງເຂົາເຈົ້າທີ່ເຮົາເຂົ້າມາຖ່າຍອັບເດດເປີດຄລິບນີ້. ເຮົາເຄີຍຜ່ານມາເທື່ອໜຶ່ງເນາະ. ອັນນັ້ນຈະເປັນເຂດຊັງຈຽງທຸກຄົນ, ເຂດນັ້ນຈະມີຕຶກອາຄານຫຼາຍໆແຖວນັ້ນກໍໄດ້. ອັນນີ້ກໍມີຫຼາຍໆ ກຳລັງເຮັດກຳລັງສ້າງຢູ່, ຂະຫຍາຍອອກມາຈາກເຂດຊັງຈຽງເນາະ ໄປທາງດົງນາໂຊກ, ໄປທາງນັ້ນກໍເຫັນຕຶກສູງໆຢູ່. ທາງນີ້ກໍຂຶ້ນຄືກັນ. ດຽວເຮົາຊິອອກໄປທາງນີ້ມື້ນີ້ເນາະ. ໄປເລາະເບິ່ງທຸກຄົນ. ແລງຂອງມື້ວັນທີ 1 ເດືອນ 4 2026. ແຖວນີ້ບ່ອນເຮົາຂີ່ລົດຢູ່ນີ້ກໍອີກບໍ່ດົນເລີຍນີ້. ທາງເຂົ້າໄດ້ສອງດ້ານເດ້ນີ້. ຜູ້ໃດເປັນເຈົ້າຂອງໂຄງການໂຕນີ້ ໂອ້ ກໍບໍ່ທຳມະດາເດ້ນີ້. ນີ້ໜ້າຈະເປັນໜອງນີ້ ເຂົາເຈົ້າຖົມນີ້ທຸກຄົນ, ໂຕນີ້ເຂົາເອົາດິນມາຖົມໃສ່. ກວ້າງເດ້ນີ້. ຕຶກທາງເບື້ອງດົງນາໂຊກພຸ້ນ ເຮົາແນມໄປກໍເຫັນ. ມື້ນີ້ອັບເດດປາກທາງທຸກຄົນ, ລົງໄປທາງນັ້ນ. ໂອ້ ລົດຄັນນັ້ນມາ ມີຄົນຫຼາຍແທ້. ເບຣກ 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 ຊິງ ແລ່ນໄວຂະໜາດ. ຄົນຈີນ ທາງເຂົາເຈົ້າຍັງລັດເຂົ້າມາເນາະ, ລັດໄປຊອດໃສ່ຊັງຈຽງເລີຍ. ມັນບໍ່ນັ້ນເດ້ ມັນບໍ່ໄປທາງນັ້ນ ລົດຕິດທາງນັ້ນ. ເຂົາລັດມາທາງນີ້ໝົດ. ເປັນທາງລັດ. ໄປທາງໜ້າຊອດໃສ່ເສັ້ນທາງເລກທີ 13. ບໍ່ແມ່ນ 13 ທຸກຄົນ ຂໍໂທດຫຼາຍໆ, ຖະໜົນສີທອງ. ແລ້ວຈຶ່ງໄປຊອດໃສ່ ທາງຂີ່ລົດສາຍເໜືອ ຈຶ່ງໄປຊອດໃສ່ເລກທີ 13. ນີ້ເຂົາເຈົ້າເຄຍແລ້ວເດ້ນີ້. ນີ້ແຕ່ກ່ອນເປັນເຮືອນຄົນຢູ່ນີ້, ເຂົາເຈົ້າໜ້າຈະເຄຍເຂົ້າໄປທາງຫຼັງບ່ອນເຮົາຂີ່ລົດອອກມານີ້ນະ. ເຈົ້າຊື້ແລ້ວເຂົາກໍເຮັດເປັນທາງເຂົ້າໄປ. ມີໂຄງການໃຫຍ່ໄດ໋ຢູ່ບ່ອນເຮົາອອກມາເມື່ອກີ້. ເຈົ້າຂອງດິນແມ່ນ ເຈົ້າຂອງບ່ອນທີ່ເຂົາເຈົ້າຈະເຮັດນັ້ນ ກຳລັງຈະເຮັດນະ ຕາມເບິ່ງ. ດຽວເຮົາລໍຂ້າມທາງ. ອໍ ນີ້ຍຸບແລ້ວເນາະ. ນີ້ຢູ່ນີ້ຮ້ານໜຶ່ງ ເປັນຮ້ານອັນນັ້ນຢູ່ນີ້ ບິກຊີ ເຈົ້າກໍຍຸບແລ້ວ. ຮ້ານເສີມສວຍນີ້ກໍຍຸບແລ້ວ. ເຈົ້າຂອງດິນນີ້ໜ້າຈະມີການເຄຍໂຄງການໃໝ່ແລ້ວນີ້ ກັບບ່ອນຫັ້ນ ເພາະວ່າຢູ່ທາງຫຼັງຖັດໄປຫັ້ນກໍມີບ່ອນໜຶ່ງຂອງໂຮງແຮມຂຶ້ນຫັ້ນລະ. ບ່ອນນີ້ກໍອີກບໍ່ດົນເດ້ນີ້. ນີ້ໂຄງການຢູ່ບ່ອນນີ້. ຖະໜົນສາຍນີ້ຕໍ່ໄປມັນຈະມີຕຶກຫຼາຍເດ້ທຸກຄົນ. ທາງໜ້າມັນມີແລ້ວ ມີສ່ຳນັ້ນລະ ມັນກໍຈະມີຂຶ້ນໄປເລື້ອຍໆເລີຍ. ໂອ້ ລົດມາຫຼາຍເນາະ ໂມງເລີກວຽກເລີກການແລ້ວບໍ່. ລໍຂ້າມທາງໄປທາງນັ້ນ. ປີ້ງຫົວໝູ 70,000 ກີບ. ໂອ້ ນີ້ເຂົາເຈົ້າມາຈັດງານມາຫຍັງຢູ່ນີ້. ໂອ້ ເປັນບ່ອນຫຼິ້ນບ່ອນກິນເນາະ. ໄຂ່ໄກ່ 45,000 ກີບ. ຖະໜົນສີທອງນີ້ມັນເປັນຖະໜົນເສດຖະກິດ. ເວົ້າໄປແລ້ວທຸກຄົນ ມີໂຄງການເຂົ້າມາຫຼາຍໆ. ເລີ່ມເນາະ ນີ້ກໍຕຶກໜຶ່ງນີ້. ທາງຫຼັງເຮົາກໍອີກຕຶກໜຶ່ງ ບ່ອນເຮົາມາຕັດຜົມມື້ນັ້ນເຮົາຖ່າຍເນາະ. ຕຶກທາງໜ້າເຮົາ ເຂົາເຈົ້າກໍເຮັດ ໂອ້ ແລ້ວຫຼາຍແລ້ວ. ອີກບໍ່ດົນກໍເປີດລະ ທາງໜ້າເຮົາ. ນີ້ເຂົາເຈົ້າເຂົ້າມາຂາຍຫຼາຍ. ໂອ້ ນ້ຳມັນນີ້ 41 ກະສ່ວນ ມີຢູ່ບໍ່? ມື້ນີ້ວັນພຸດນີ້ເນາະ ເຂົາເຈົ້າຂາຍເລກ ເທສູງເລີຍທາງຂ້າງໜ້າເຮົາ ແລ້ວຫຼາຍແລ້ວ. ນີ້ແລ້ວປະມານນີ້ລະ ອີກບໍ່ດົນແລ້ວເນາະ ນີ້ເນາະ. ສູງ ເຈົ້າເຮັດແລ້ວລະ ເປັນປະມານນີ້. ຍັງມີອີກໂຄງການໜຶ່ງຢູ່ທາງໜ້າເຮົາ. ຂຶ້ນມາຫຼາຍເຕີບເລີຍ ກະໄດ້ບ່ອນອັນນັ້ນ. ໄຊນາທາວ ອັນນີ້ຂະຫຍາຍອອກມາຈາກເຂດຊັງຈຽງ ເຂດບ້ານປາກທາງ. ໜ້າເຮົານີ້ ເຮົາຊິລ້ຽວເຂົ້າໄປໄດ້ບໍ່? ໂອ້ ເຂົ້າໄປບໍ່ໄດ້ ເຂົາເຈົ້າກຳລັງແປງເບຕົງຢູ່ ເຈົ້າເຮັດທາງເຂົ້າໄປເລີຍ. ນີ້ເປັນໂຄງການແບບນີ້ເລີຍ ເຫັນບໍ່? ປູເບຕົງເຂົ້າໄປເລີຍ ເຂົ້າມາຢູ່ສະບາຍ. ໂຮງແຮມເນາະ ໂອ້ ຫຼາຍຊັ້ນເດີທຸກຄົນເອີຍ ບໍ່ແມ່ນນ້ອຍໆຊັ້ນ. ແຖວນີ້ກໍຍັງເປັນດິນຈັດສັນຢູ່ໃນຂ້າງນີ້ ເປັນລັອກເປັນລັອກຢູ່. ນີ້ທາງໜ້າຫັ້ນ ສູງຕຶງເຢິງແລ້ວ. ເຂົາເຈົ້າແປງເບຕົງເຂົ້າມາເອງເລີຍ. ໂອ້ ຫຼາຍຊັ້ນເດີທຸກຄົນ ສອງ ສີ່ ຫົກ ແປດ 10 10 ປາຍຊັ້ນພຸ້ນລະ. ໃກ້ສະໜາມບິນ ໃກ້ຊັງຈຽງເຂດນີ້. ໂອ້ ແລ້ວປະມານນັ້ນລະ. ນີ້ໂສມມັນຢູ່ທາງໜ້ານີ້ເດີ. ໂອ້ ຫຼາຍຕຶກເດ້ ເຂົາເຈົ້າຈະເຮັດຂຶ້ນນີ້ທຸກຄົນ. ເພິ່ນມີແຕ່ຕຶກດຽວນັ້ນເດ້ ຫຼາຍຕຶກ. ໂອ້ ລົງໄດ້ຢູ່. ເຈົ້າເຮັດ ໂອ້ ຫຼາຍຕຶກເດ້ ເປັນແບບນີ້. ຫຼັງທີ່ເຂົາເຈົ້າເຮັດມາ ຈະເປັນປະມານນີ້. ໂສມໃໝ່ຕຶກທຸກຄົນເນາະ. ເປັນປະມານນີ້. ໃຫຍ່ເຕີບເດ້ນີ້ນະ. ກຸ່ມບໍລິສັດ ໂຄງການເມືອງຟົງ ວຽງຈັນ ຂອງບໍລິສັດອະສັງຫາລິມະຊັບຫົວເຊິນ ເປັນໂຄງການຂອງຄົນຈີນ ພາຂຶ້ນເລື້ອຍໆ ທຸກຄົນເອີຍ. ທາງໜ້າກໍກຳລັງເຮັດຢູ່ຫັ້ນ ຍັງມີຕົວໜຶ່ງເຂົ້າໄປທາງນັ້ນ ກໍກຳລັງເຮັດ ເຂດ ອ້ອມອັນຕະຫຼາດໂຊກດີ ຂຶ້ນມາເລື້ອຍໆ ຕົວນີ້ ຖືວ່າເຂດນີ້ນີ້ຕຶກຂຶ້ນນີ້ປານໜໍ່ໄມ້ນະ ໂປ່ງຂຶ້ນເລື້ອຍໆ. ແຕ່ຢູ່ທາງບ່ອນຖະໜົນສີທອງ ບ່ອນເຮົາມາເມື່ອກີ້ຫັ້ນ ກໍມີສອງຕຶກທີ່ກຳລັງຈະຂຶ້ນ ກໍສູງສົມຄວນ ເຈັດແປດຊັ້ນພຸ້ນແຫຼະ ຢູ່ບ່ອນອັນນ່າ ແຖວເຮົາຕັດຜົມຫັ້ນນະ. ໂປ່ງໃໝ່ປານໜໍ່ໄມ້ຄືເຮົາເວົ້າ ມາອັບເດດເລື້ອຍໆເດ້ ປານນັ້ນເຫັນຂຶ້ນມາເລື້ອຍໆ. ການພັດທະນາບໍ່ມີທີ່ຢຸດນິ່ງ. ເຂົ້າໄປທາງໃນນີ້ກໍຍັງມີຫຼາຍໂຄງການທີ່ກຳລັງຈະເກີດຂຶ້ນຄືກັນນະ ເຂົ້າທາງໃນນີ້ບໍ່? ມີຫຼາຍຕຶກຢູ່ນີ້ ໄປຊອດໄປທາງດົງນາໂຊກ ທາງອັນນ່າ ໜອງບຶກເນາະ ທາງບ່ອນເມື່ອກີ້ຫັ້ນ ອ້ອມເຂົາເມື່ອກີ້ຫັ້ນ. ເຂດນີ້ຄົນຈີນເບິດຫຼາຍ. ຕ້ອງລໍຂ້າມທາງນະ ແອບໆມາ ລົດມາຫຼາຍເວີຍ. ໃນນີ້ກໍໂຄງການໜຶ່ງ. ຄົນຈີນເຂົ້າມາຢູ່ບ້ານເຮົານີ້ມັນຫຼາຍ ມາເຮັດມາສ້າງຄືເຮົາເວົ້າຫັ້ນແຫຼະ. ການສຶກສາ ພົນລະເມືອງເຮົານະທຸກຄົນເອີຍ ສຳຄັນແມ່ນການສຶກສາສຳຄັນທີ່ສຸດ ເປັນອັນດັບຕົ້ນໆເລີຍ ເພື່ອບໍ່ເປັນການເສຍປຽບເຂົາເຈົ້າໃນອະນາຄົດເນາະ. ຖ້າເຮົາບໍ່ມີການສຶກສາ ແລະເຂົາມີການສຶກສານີ້ ຄົນຈະມີການສຶກສາມາຢູ່ຫຼາຍ ແລະຄົນທ້ອງຖິ່ນບໍ່ມີການສຶກສານີ້ເສຍປຽບບ່ອນຫັ້ນເລີຍ. ຕ້ອງໄດ້ເລັ່ງລັດບ່ອນນີ້. ຄືທຸກມື້ນີ້ມັນ ການສຶກສາມັນບໍ່ມີ ມັນແຕ່ນຳເງິນໄປນຳເງິນເລີຍນະ ຕື່ນໄປນຳເງິນເລີຍ ບໍ່ໄດ້ສຶກສານັ້ນໆນີ້ໆມັນຫຍັງເລີຍນະ ມັນຈະເສຍແບບນັ້ນ. ເຮົາຈະໄປເຂົ້າຫ້ອງທຳງານນີ້ແຫຼະ. ວ່າເງິນ ເຫັນເງິນແລ້ວໄປເລີຍ ບໍ່ຄຳນຶງ ແລ້ວບໍ່ຮູ້ເດ້ ຄິດບໍ່ເຖິງເດ້ ຄິດບໍ່ໄດ້ເດ້ ນີ້ ເສຍໄປແບບນັ້ນແຫຼະ. ຕ້ອງໄດ້ເນັ້ນການສຶກສາເປັນອັນດັບຕົ້ນໆ ການສຶກສາສຳຄັນທີ່ສຸດ. ເຂົາເຈົ້າເຂົ້າມາຫຼາຍແລ້ວ ເຮົາບໍ່ມີການສຶກສານີ້ ເສຍປຽບໃຫ້ເຂົາ. ອັນນີ້ເພິ່ນກຳລັງເຮັດນີ້ກໍໄດ້ ເປັນຫ້ອງແຖວບໍ່? ບ້ານເຮົານີ້ຕ້ອງໄດ້ສຸມໃສ່ການສຶກສາເປັນສິ່ງສຳຄັນ ສົ່ງເສີມການສຶກສາມາເປັນອັນດັບຕົ້ນໆເລີຍເນາະ ຕັ້ງແຕ່ເຂດຊົນນະບົດຈົນຮອດໃນເມືອງແຫຼະ. ຄົນຢູ່ເຂດນອກເຂົ້າມາພັດບໍ່ມີການສຶກສາ ກໍມາເສຍທ່າໃຫ້ເຂົາຄືເກົ່າອີກ. ຕ້ອງໄດ້ໃຫ້ມັນ ການສຶກສາມັນທົ່ວເຖິງ. ຕະຫຼາດໂຊກດີ. ອີກ ຕໍ່ໄປນີ້ ຫຼາຍແລ້ວຕະຫຼາດນີ້ນະ ເພາະວ່າມັນມີຕຶກມີອາຄານຂຶ້ນມາເລື້ອຍໆ ເຂດນີ້ ເຂົາເຈົ້າວາງແຜນອະນາຄົດ ປັດຈຸບັນນີ້ບໍ່ມີຄົນຢູ່ ແຕ່ວ່າຕໍ່ໄປຍັງຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ຄົນຈີນກໍເລີ່ມມາເຊົ່າຢູ່ຕົວນີ້ແລ້ວ. ເຈົ້າຍັງໃຫ້ຂາຍຟຣີກໍຍັງ ດົນໄປນີ້ ເຂດນີ້ນີ້ ຄົນມາຢູ່ຫຼາຍຂຶ້ນ ຫຼາຍຂຶ້ນ ນັ້ນເປັນຕະຫຼາດອັນນັ້ນໄປເລີຍແຫຼະ ຕະຫຼາດຄົນລະ. ທາງໜ້າກໍຫ້ອງແຖວ ເຈົ້າກໍຍ່າງມາຊື້ນີ້ເດ້ບ່ອນ. ໂອ້ ນີ້ເຮືອນງາມ ຄົນຈີນນີ້ ຕິດປ້າຍໜັງສືຈີນໃສ່ຢູ່ ຄົນຈີນເຊົ່າຢູ່. ຄືສ່ວນຫຼາຍຄົນເຮົານີ້ອອກໂຮງຮ່ຳໂຮງຮຽນແລ້ວມາເຮັດວຽກເຮັດການນຳເຂົາເຈົ້າເລີຍນະ ມີຄວາມຮູ້ແບບບ້ານໆ. ແມ່ນຢູ່ ເຈົ້າຮູ້ຢູ່ ຮູ້ທຸກຢ່າງ ແຕ່ວ່າຫຼັກການມີຫຍັງຕ່າງໆ ເຈົ້າບໍ່ຮູ້ເນາະ. ອ່ານໄດ້ຂຽນເປັນຊື່ໆນະ ມັນລະບໍ່ໄດ້ ບໍ່ດີ ໂອເຄປານໃດ. ຢາກໃຫ້ມີລັກສະນະແບບການສຶກສາທີ່ດີເນາະ ຈຶ່ງບໍ່ເສຍປຽບ ຄືເຮົາເວົ້າຫັ້ນແຫຼະ. ເຫັນແກ່ເງິນແລ້ວກໍໄປນີ້ກໍບໍ່ຢາກຄັກປານໃດເນາະ. ຄົນຈີນເຊົ່າຢູ່ເບິດອັນນີ້ ເຈົ້າແລ້ວຫຼາຍແລ້ວ ຕິດແອໝົດສ່ວນຫຼາຍ ມີແຕ່ຄົນຈີນມາເຊົ່າຢູ່ເປັນສ່ວນຫຼາຍ ຕິດແອໝົດແຕ່ລະຫ້ອງ ຫຼາຍຫ້ອງເດ້ ບໍ່ແມ່ນນ້ອຍໆຫ້ອງ. ເປັນໂຊນ ເປັນໂຊນ ໂອ້ ຫຼາຍເລີຍທຸກຄົນເອີຍ ຍາວຈົນຮອດພີ້. ໂອ້ 100 ປາຍ 200 ປາຍມັນບໍ່. ມີນວດມີຫຍັງຢູ່ນີ້ນຳ. ໂອ້ ມີບ່ອນຈອດລົດ ທາງຫຼັງນີ້ເປັນຫ້ອງໃຫຍ່ພິເສດເດ້ ມີບ່ອນຈອດລົດໜ້າຫ້ອງພ້ອມເລີຍ. ໂອ້ ກວ້າງຂວາງ. ຍາວຢຽດສຸດຫູສຸດຕາເລີຍຫ້ອງ ມີກັນຂະໂມຍຄົບຊຸດ. ມີຫຍັງຍາວ ມີກ້ອງວົງຈອນ ມີຫຍັງຄົບຊຸດ ຍາວຢຽດ ບໍ່ແມ່ນນ້ອຍໆຫ້ອງເດ້. ຫ້ອງໜຶ່ງນີ້ໜ້າຈະແພງເຕີບເດ້ນີ້. ເຂົາເຈົ້າມີບ່ອນເກັບເຫຍື້ອໄວ້ເປັນລະບຽບ. ເຕັມໝົດເນາະ ນີ້ ນີ້. ມັນກໍບໍ່ໄດ້ໄກຈາກຊັງຈຽງເດ້ ຈາກຊັງຈຽງມານີ້ກໍປະມານ 2 ກິໂລນີ້ນະ ຕອນນີ້. ມີມາຄົບຊຸດ. ເຂົາເຈົ້າຍັງມີໃຫ້ເຊົ່າໃຫ້ຫຍັງຢູ່ນີ້. ຄົນຈີນມາຢູ່ນຳເຂົານີ້ກໍບໍ່ແມ່ນນ້ອຍໆຄົນ ວ່າຄົນລາວມາຢູ່ນຳເຂົາ. ນີ້ກຳລັງແປງຢູ່ຫັ້ນກໍໄດ້. ນີ້ກໍບໍ່ດົນແລ້ວນີ້ ຖົມດິນຖົມຫຍັງໄວ້. ນີ້ ອັນນີ້ຖົມໄປໝົດແລ້ວນີ້ ທົ່ງນາເດ້ອັນນີ້ ນີ້ຖົມໄປໝົດແລ້ວນີ້. ຈັກໜ້ອຍກໍເຕັມ ຄົນມາຢູ່. ບ່ອນໃດມີໂຄງການເຂົາໄປຈົກອອກມາ ຈົກອອກເຮັດຊັ້ນລຸ່ມ ອັນນີ້ຊັ້ນໃຕ້ດິນນະ ວ່າແບບນີ້. ນີ້ກໍຄະລືຫາດ ອັນນີ້ໜ້າຈະເປັນເຮືອນຄົນລາວເຮົານີ້ເອງ. ບ່ອນທາງໜ້ານີ້ກໍໜ້າຈະແມ່ນອັນນ່າ ຫ້ອງແຖວນີ້. ນີ້ເຂົາເຈົ້າປຸກເສົາໄວ້ແບບນີ້ມັນກໍໄດ້. ໂອ້ ເດີນໄຟໄວ້ແບບນີ້ ຫ້ອງແຖວເດ້ ນີ້ກໍໄດ້. ປັກເສົາໄວ້ເປັນລັອກເປັນລັອກ ເຮັດບ່ອນຄືບ່ອນເຮົາເຂົ້າໄປເລາະເມື່ອກີ້ແຫຼະ ຕາມເບິ່ງນີ້. ທາງໜ້າກໍລົງເຂົ້າໄປແບບນັ້ນລະ ນີ້ກໍດົນລະ ໂຄງການເຂົ້າມາເລື້ອຍໆ. ເຂດທາງໜ້າຈະເປັນເຂດໜອງບົວທອງເນາະ ດົງນາທອງ ເປັນໜອງບົວທອງ ຂໍໂທດຫຼາຍໆ ໜອງບົວທອງທາງຫຼັງເຮົາພຸ້ນ. ຈະລ້ຽວໄປທາງເບື້ອງນີ້ ເບື້ອງອັນນັ້ນ ຂວາ ອັນນັ້ນໄປທາງຊອດໃສ່ເສັ້ນທາງເລກທີ 13 ເຂດໜອງແຕ່ງພຸ້ນລະ 13 ເໜືອພຸ້ນແຫຼະ. ຕົວເຮົາໄປນີ້ຈະໄປຊອດໃສ່ພຸ້ນ ຊອດໃສ່ອັນນ່າ ຕານວິໄສພຸ້ນ. ນີ້ທຸກຄົນເຫັນບໍ່ ຕຶກເຄນຕຶງເຢິງໃນຕົວນີ້ກໍໄດ້ ແລ້ວຫຼາຍປະມານນັ້ນລະ. ນີ້ເປັນຫ້ອງແຖວນີ້ ຢູ່ໃນນີ້. ລົດແລ່ນໄວໆເນາະ. ຖ້າທາງເຂົ້າໃນເມືອງໄດ້ແບບນີ້ເບິດນີ້ ໂອ້ ຄັກເດ້ເນາະທຸກຄົນເນາະ. ອັນນີ້ມັນຢູ່ເຂດຊານເມືອງ ຢູ່ໃນເມືອງມັນສ້າງບໍ່ໄດ້ລະ ບ້ານເຮືອນມັນຫຼາຍລະ. ຍັງຢູ່ນອກເມືອງນີ້ສ້າງໄດ້ຢູ່. ໂອ້ ຜູ້ສາວນີ້ລ່ວງທາງມາທາງນີ້ເລີຍ. ເຄື່ອງຮຽນ. ໂອ້ ທາງນັ້ນເຂົາເຈົ້າເຮັດທາງໄປສົ່ງເຂົ້າໄປ ເຫັນບໍ່? ເຮືອນເຂົາເຈົ້າຢູ່ໃນ. ນີ້ກໍຄະລືຫາດ. ນີ້ເນື້ອທີ່ດິນໃຫ້ເຊົ່ານີ້ກໍໄດ້ບໍ່? ດິນໜ້າຈະແມ່ນຕົວນີ້ແຫຼະນີ້. ຈັກໜ້ອຍກໍມີຄົນມາເຊົ່າຄືເຮົາເວົ້າຫັ້ນລະ. ເອົາ ຄລິບນີ້ປະມານນີ້ກ່ອນທຸກຄົນເນາະ ຍາວສົມຄວນ. ເອົາໄວ້ພົບກັນໃໝ່ໃນຄລິບຖັດໄປທຸກຄົນ. ໄດ້ປະມານຈັກນາທີ 20 ປາຍນາທີບໍເນາະ.